ເອົາລະທຸກຄົນເນາະ ຄລິບນີ້ມີເຄັດລັບມາຝາກທຸກຄົນ ຄືວິທີການສັງເກດຕະຫຼາດ. ເຮົາຄວນທີ່ຈະເບິ່ງແນວໃດ, ລັກສະນະໃດທີ່ມັນມີແນວໂນ້ມທີ່ຈະຂຶ້ນ ຫຼືຈະລົງ. ເວລາແທ່ງທຽນທຸກກໍລະນີເນາະ ທີ່ມັນຂຶ້ນ ຫຼືມັນລົງນີ້ນະ ມັນມີເຫດຜົນ ແລະ ທີ່ໄປທີ່ມາຂອງມັນ ຊຶ່ງບໍ່ແມ່ນການເດົາ. ນັ້ນລະ ຂ້າພະເຈົ້າຈຶ່ງບອກວ່າ ເຮົາຕ້ອງວິເຄາະຕະຫຼາດ ແລະ ເບິ່ງແນວໂນ້ມທີ່ມັນຈະຂຶ້ນ ຫຼືມັນຈະລົງ ຫຼືວ່າຄາດການຕະຫຼາດໄດ້ ໂດຍໃຊ້ລັກສະນະຂອງແທ່ງທຽນ ເພື່ອບົ່ງບອກຕະຫຼາດວ່າມັນຈະຂຶ້ນ ມັນຈະລົງ. ລັກສະນະຂອງແທ່ງທຽນມັນເປັນແບບໃດ? ຄລິບນີ້ຈະອະທິບາຍໃຫ້ທຸກຄົນໄດ້ເຂົ້າໃຈ ແລະ ເຊື່ອວ່າຄັນທຸກຄົນຟັງຈົບຄລິບນີ້ ຮັບຮອງວ່າເອົານຳໄປໃຊ້ສ້າງເງິນໄດ້ແນ່ນອນ. ໂອເຄ ມາເບິ່ງກັນທຸກຄົນ. ລັກສະນະຂອງຕະຫຼາດເວລາທີ່ເຮົາຈະສັງເກດນີ້ນະ ມັນມີຫຼາຍຢ່າງ, ມື້ໜຶ່ງມັນເກີດເປັນພັນຮູບແບບ, ໝື່ນຮູບແບບ. ສະນັ້ນ ຖ້າເຮົາຢາກສັງເກດຕະຫຼາດໄດ້ ປັດໄຈທີ່ສຳຄັນອີກຢ່າງໜຶ່ງຄືເຮົາຕ້ອງຢູ່ກັບຕະຫຼາດໃຫ້ດົນໆ ເພື່ອສັງເກດພຶດຕິກຳຂອງມັນ, ຈິດວິທະຍາຂອງການເທຣດນັ້ນນະ ເອົາງ່າຍໆເນາະ. ແລະ ທີເນີ້ຍ ຂໍ້ມູນທີ່ຂ້າພະເຈົ້າຈະໃຫ້ໄປ ມັນເປັນສ່ວນໜຶ່ງຂອງຂ້າພະເຈົ້າທີ່ເຄີຍໃຊ້ມາ ແລະ ມັນໄດ້ຜົນ ແລະ ຄິດວ່າມັນອາດຈະເປັນແນວທາງ ຫຼືວ່າເປັນສິ່ງທີ່ດີໃຫ້ກັບທຸກຄົນ ວ່າທຸກຄົນສາມາດເຂົ້າມາຟັງຄລິບນີ້ ຕ້ອງໄດ້ບາງສິ່ງບາງຢ່າງໄປພັດທະນາຕໍ່ໄດ້ເນາະ. ອັນໃດດີໆ ເຮົາແນະນຳກັນວ່າຊັ້ນຊະ. ໂອເຄ ທຸກຄົນເນາະ. ດຽວມາເບິ່ງນຳກັນ, ຂ້າພະເຈົ້າຈະອອກອໍເດີໃຫ້ເບິ່ງເລີຍ. ແຕ່ວ່າໃນສ່ວນໂຕເນີ້ຍເນາະ ເຮົາສັງເກດຕະຫຼາດ, ຖ້າວ່າເຮົາຕີເປັນລັກສະນະເສັ້ນເນາະ ເສັ້ນແນວຮັບແນວຕ້ານ ຫຼືວ່າໂຊນຂອງແທ່ງທຽນ ມັນຈະເປັນໃນລັກສະນະນີ້ທຸກຄົນ. ດຽວຂ້າພະເຈົ້າຂໍປ່ຽນສີແປັບໜຶ່ງ. ໂອເຄ ສັງເກດເດີ ດຽວໆ ເວລາເຮົາຕີເສັ້ນເນາະ ໂຊນໜຶ່ງມັນຈະຢູ່ນີ້. ດຽວນະ ໂອ້ຍ ບໍ່ແມ່ນ ຂ້ອຍບອກກ່ອນນະ. ໂອເຄ ສັງເກດເດີ ໂຊນໜຶ່ງມັນຈະຢູ່ນີ້ ແລະ ໂຊນທີສອງມັນຈະຢູ່ນີ້. ນັບວ່າເປັນໂຊນທີ່ຄ່ອນຂ້າງແຂງແຮງເດີທຸກຄົນເດີ. ໂອເຄ ເມື່ອເຮົາເຫັນຕະຫຼາດໃນລັກສະນະນີ້ ສະແດງວ່າຕະຫຼາດນີ້ວິ່ງຢູ່ໃນກອບເນາະ, ກຳລັງວິ່ງຢູ່ໃນກອບ ບໍ່ສາມາດທະລຸກຣາຟໄດ້. ທີນີ້ ງ່າຍໆວ່າ ອັນນີ້ເຮົາຈະບໍ່ໄດ້ມາເວົ້າໃນເລື່ອງຂອງໂຊນໂຕນີ້ເນາະ ມື້ໜ້າເດີ. ຂ້າພະເຈົ້າເຄີຍເຮັດຄລິບລົງຢູ່ ທຸກຄົນໄປເບິ່ງຄລິບໄດ້. ແຕ່ມື້ນີ້ເຮົາຈະມາເບິ່ງວິທີການສັງເກດພຶດຕິກຳຂອງຕະຫຼາດ. ກໍຄືທຸກຄົນ ເວລາທຸກຄົນສັງເກດພຶດຕິກຳຂອງຕະຫຼາດ ທຸກຄົນຕ້ອງຕີເສັ້ນ ລັກສະນະວ່າເປັນເສັ້ນກຣາຟມາກ່ອນເນາະ. ຍົກຕົວຢ່າງ ຂ້າພະເຈົ້າຈະເອົາຈຸດນີ້ ນະ ຈຸດນີ້ເດີ. ດຽວຕີເສັ້ນຮັດເຂົ້າໄປອີກຕື່ມເນາະ. ມັນເຄີຍເກີດຂຶ້ນລະຫວ່າງຈຸດນີ້ເດີ. ໂອເຄ ເຮົາຕີເນາະ ມັນເຄີຍເກີດຂຶ້ນຢູ່ໃນລະຫວ່າງຈຸດນີ້. ຫຼັງຈາກນັ້ນ ເຮົາມາຕີເສັ້ນກຣາຟເພື່ອເບິ່ງລັກສະນະຂອງມັນວ່າມັນຈະໄປແນວໃດ. ໂອເຄ ທຸກຄົນອາດຈະເຄີຍເຫັນມາບ້າງແລ້ວ. ຈະຂໍສີແດງເລີຍ. ໂອເຄ ມາ ບາດນີ້ ເຮົາຈະລອງຕີເສັ້ນມາໃນລັກສະນະຮູບແບບນີ້ເດີທຸກຄົນເດີ. ລອງຕີເສັ້ນເບິ່ງ ປຶບ. ຕະຫຼາດນີ້ພະຍາຍາມຜັກດັນລາຄາຂຶ້ນເນາະ, ມັນຈະເປັນໃນລັກສະນະນີ້. ຂ້າພະເຈົ້າຄິດວ່າຕະຫຼາດນີ້ໜ້າຊິລົງມາຈັ່ງຊີ້ເນາະ. ໂອເຄ ວິທີການສັງເກດງ່າຍໆເນາະ, ຕະຫຼາດນີ້ພະຍາຍາມຜັກດັນລາຄາລົງ, ແຕ່ມັນລົງບໍ່ໄດ້ ເນື່ອງຈາກວ່າມີແຮງຊື້ເຂົ້າມາແຊກ, ມັນກໍເລີຍເກີດການເອີ້ນວ່າເປັນແທ່ງສະຫຼັບກັນຢູ່ໃນລະຫວ່າງນີ້, ສະຫຼັບແບບຖຽງກັນ ລັກສະນະ ຄັນເວົ້າແລ້ວລັກສະນະຖຽງກັນວ່າຂ້ອຍຈະຂຶ້ນ ຂ້ອຍຈະລົງ, ມັນຈະລັກສະນະຖຽງກັນ. ເພາະສະນັ້ນເກີດການມີການໄຊເວ, ພາຍໃນ 30 ວິມັນປ່ຽນເປັນໜຶ່ງແທ່ງນະທຸກຄົນ. ເພາະສະນັ້ນຕະຫຼາດນີ້ພະຍາຍາມລົງກໍລົງບໍ່ໄດ້, ມັນມີແຮງຊື້ເຂົ້າມາແຊກ ແລ້ວກໍລົງບໍ່ໄດ້, ລົງເປັນເທຣນຂາລົງກໍບໍ່ໄດ້, ລົງເປັນແບບນີ້ກໍບໍ່ໄດ້. ເພາະສະນັ້ນນີ້ມັນມີການເກີດຖຽງກັນເດ້ ຖຽງກັນ, ມັນເກີດການລັກສະນະເປັນໄຊເວ ຫຼືວ່າຖຽງກັນຢູ່ບ່ອນນີ້. ມັນຈະມີຈຸດໃດຈຸດໜຶ່ງທີ່ແຮງຂອງມັນມາແຮງ ແລ້ວມັນຈະລົງທັນທີ. ເຫັນບໍ່? ຄືຂ້າພະເຈົ້າຕີເສັ້ນ, ຂ້າພະເຈົ້າຄິດວ່າມັນໄຊເວຢູ່ນີ້ລະປຶບນີ້ນະ, ມາຮອດຈຸດໃດຈຸດໜຶ່ງມັນຈະຕ້ອງໄດ້ຊະນະ, ບໍ່ຂຶ້ນກໍລົງ. ລັກສະນະມີຄົນຖຽງກັນ ມັນຕ້ອງມີຝ່າຍຊະນະ ແລ້ວກໍຝ່າຍແບບ ອັນນັ້ນໄປແມ່ນບໍ່? ພ່າຍແພ້ໄປ. ນີ້ລະຄືກັນ ເວລາກາບມັນເປັນລັກສະນະເທຣນຂາລົງ ມັນລົງບໍ່ໄດ້ນະ ມັນຈະມາເກີດການຖຽງກັນ ລັກສະນະວ່າເປັນໄຊເວ ເກີດຂຽວແດງ ຂຽວແດງຢູ່ນຳໝູ່ນັ້ນແຫຼະ. ເພາະສະນັ້ນນີ້ນະ ເວລາທີ່ເຮົາສັງເກດ ຄືເມື່ອມັນໄຊເວແລ້ວ ມັນຕ້ອງມີຈຸດໃດຈຸດໜຶ່ງທີ່ມັນຈະຂຶ້ນ ພຸ່ງຂຶ້ນທັນທີ ຫຼືມັນຈະລົງທັນທີ. ຈຸດນັ້ນເປັນຈຸດທີ່ອັນຕະລາຍ. ເພາະສະນັ້ນ ເຮົາຄາດການຜິດແຕ່ໜ້ອຍດຽວນີ້ ມັນຈະໄປເລີຍເນາະ. ໂອເຄ ຄືລັກສະນະນີ້ເນາະ ຖ້າເຮົາສັງເກດດີໆເດີ ດຽວເຂົາຈະລົບກ່ອນ ລົບອອກກ່ອນ. ນີ້ ດຽວລົບເສັ້ນອອກເນາະ. ເຮົາຮູ້ແລ້ວວ່າຕະຫຼາດຢູ່ໃນຊ່ວງໃດ ດຽວເຮົາລົບເສັ້ນອອກ. ໂອເຄ ລັກສະນະນີ້ຂ້າພະເຈົ້າຄິດວ່າຕະຫຼາດນີ້ພະຍາຍາມທີ່ຈະລົງຄືນເນາະ ເພາະວ່າຕົວຂອງມັນຢູ່ພີ້ເນາະ ແຕ່ວ່າສ່ວນນີ້ເປັນສ່ວນກາງຂອງມັນ ລັກສະນະວ່າມັນຈະມາລົງໃຫ້ໄດ້ໃນຈັງຫວະນີ້ ແຕ່ຟັງເບິ່ງວ່າແຮງຂາຍກໍຍັງແຊກຢູ່ເນາະ ເພື່ອເບິ່ງບອກວ່າມັນລົງມາບໍ່ໄດ້ ເນື່ອງຈາກວ່າ ໂອ້ ແຮງຂາຍນີ້ມັນກຳລັງພະຍາຍາມທີ່ຈະດັນຂຶ້ນຄືນ ແຕ່ເບິ່ງວ່າແຮງຂາຍໃນໄລຍະພຽງແຕ່ສ່ຳນີ້ແຫຼະ ມັນຈະສາມາດດັນຕະຫຼາດຂຶ້ນໄດ້ບໍ່? ຄັນແທ່ງນີ້ລົງຕໍ່ໄດ້ທຸກຄົນເນາະ ຄັນແທ່ງຕົວນີ້ລົງຕໍ່ໄດ້ ຂ້າພະເຈົ້າຈະຂາຍເນາະ ຈະຂາຍຕໍ່ ຄັນແທ່ງລົງຕໍ່ໄດ້ໃດ໋. ຄັນລົງຕໍ່ບໍ່ໄດ້ ຂ້າພະເຈົ້າຈະຊື້ ເນື່ອງຈາກວ່າແທ່ງຕົວນີ້ບົ່ງບອກວ່າ ໂອເຄ ແທ່ງທຽນນີ້ກຳລັງຊິຂຶ້ນໄດ໋ ກຳລັງຊິພຸ່ງຂຶ້ນ ຊື້ແມ້ ຊື້ແມ້ ລັກສະນະນີ້ນະ. ໂອເຄ ຂຶ້ນຂຽວ ທຸກຄົນບໍ່ຄິດຫຍັງຫຼາຍ ກົດຊື້ຂຶ້ນໄປ ກົດຊື້ຂຶ້ນໄປ. ໂອເຄເດີ ມາເບິ່ງກັນວ່າມັນຈະເປັນໄປຕາມທີ່ເຮົາຄິດໄດ້ບໍ່ໃນຈັງຫວະນີ້ເດີນະ ລອງມາເບິ່ງນຳກັນ. ຖ້າມັນເປັນບໍ່ໄດ້ກໍບໍ່ເປັນຫຍັງ ເພາະເນື່ອງຈາກວ່າມັນມີແຮງຂາຍກັບແຮງຊື້ປະສານກັນຢູ່ ແຕ່ຄິດວ່າລັກສະນະແບບນີ້ນີ້ ຕາມທີ່ເຄີຍເຫັນນີ້ ຊະສ່ວນໃຫຍ່ນີ້ ມັນມັກຈະເປັນຂຽວ ຂຽວຂຶ້ນເລີຍ ແຕ່ມັນບໍ່ເປັນ ບໍ່ເປັນຫຍັງທຸກຄົນ ເປັນແດງແມ່ນບໍ່? ອັນນີ້ຄືຈັງຫວະໜຶ່ງທີ່ຄວນສັງເກດເບິ່ງເນາະ ກໍຄືມັນຂຶ້ນບໍ່ໄດ້ ມັນຈະມີການໄຊເວກັນຢູ່ລະຫວ່າງນີ້ອີກ ເຫັນບໍ່? ຄືກາບໃນຊ່ວງນີ້ນີ້ ບອກເລີຍວ່າຫຼິ້ນຍາກ ຫຼິ້ນຍາກ ເຫັນບໍ່? ມັນຈະມາຂຶ້ນແທ່ງນີ້ແທນ ມັນພະຍາຍາມຂຶ້ນຢູ່ ແຕ່ວ່າມັນຍັງມີແຮງຂາຍເຂົ້າມາແຊກ. ຄັນມາທັນຈັງຫວະນີ້ ໃຫ້ເຮົາຊື້ຂຶ້ນຕາມລອງເບິ່ງເດີທຸກຄົນເດີ ເພາະວ່າຄິດວ່າແຮງຂາຍ ແຮງຊື້ນີ້ເຂົ້າມາແຊກຄ່ອນຂ້າງຫຼາຍ ຂ້າພະເຈົ້າຈະຕາມຊື້ໄປບາດໜຶ່ງ. ໂອເຄ ລອງເບິ່ງເດີ ເບິ່ງວ່າມັນຍັງຈະໄຊເວບໍ່ ເພາະວ່າມັນເປັນຊ່ວງຂອງຕະຫຼາດໄຊເວ. ຄັນມັນຂຶ້ນບໍ່ໄດ້ຕາມທີ່ເຮົາຄາດການ ນັ້ນສະແດງວ່າຕະຫຼາດນີ້ແບບ ຄືຍັງບໍ່ທັນໄດ້ເຖິງຈຸດທີ່ມັນຈະຂຶ້ນ ບໍ່ທັນໄດ້ເຖິງຈຸດທີ່ມັນຈະລົງ ແຕ່ເຮົາຟ້າວຄາດການວ່າມັນຈະຂຶ້ນຫຼືມັນຈະລົງ. ສະນັ້ນເຮົາຈະຕ້ອງໄດ້ໃຊ້ຕົວເສັ້ນນີ້ເຂົ້າຊ່ວຍເນາະ. ເຮົາຈະມາສັງເກດຕົວນີ້ແທນເນາະ ລັກສະນະນີ້ ຈຸດຂອງມັນເນາະ ຈຸດຕົວໜຶ່ງຂອງມັນຈະຢູ່ລະຫວ່າງນີ້ເນາະ. ແຮງຫຼິ້ນຍາກເລີຍ ເພາະວ່າເຮົາຄາດການວ່າມັນຈະຂຶ້ນ ແຕ່ມັນມາຂຶ້ນແທ່ງນີ້. ເພາະສະນັ້ນນີ້ ຕະຫຼາດນີ້ພະຍາຍາມຜັກດັນຂຶ້ນ ແຕ່ວ່າຍັງມີແຮງຂາຍເຂົ້າມາແຊກ ຄືລັກສະນະນີ້ ເຫັນບໍ່? ຂຽວແດງ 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 ເຮົາຄາດການແທບຈະບໍ່ໄດ້ເລີຍໃນລັກສະນະແບບນີ້. ມັນຈະມາຂຶ້ນແທ່ງນີ້ແທນພຸ້ນນະ ເຫັນບໍ່? ອັນນີ້ຈຸດອັນຕະລາຍຂອງຕະຫຼາດເດີທຸກຄົນເດີ ຈຸດອັນຕະລາຍທີ່ສຸດເລີຍ. ຂະໜາດເຮົາຄາດການວ່າ ໂອເຄ ມັນຈະຂຶ້ນຕັ້ງແຕ່ແທ່ງພີ້ໃດ໋ ມັນກໍຍັງບໍ່ຂຶ້ນ ມັນກໍຍັງມາສະຫຼັບແດງໃຫ້ ຂຽວ ແລ້ວກໍຍັງມາສະຫຼັບແດງໃຫ້ ລັກສະນະແບບນີ້ນີ້ແຮງຫຼິ້ນຍາກ ແຮງຫຼິ້ນຍາກຂຶ້ນຕື່ມເລີຍໃນຊ່ວງຂອງຕະຫຼາດ. ທຸກຄົນຕ້ອງລະວັງໃຫ້ດີ ເຫັນບໍ່? ຖັດມາເຮົາ ເພາະວ່າເຮົາສັງເກດແຄ່ກາບ 30 ວິຫັ້ນນະ ມັນຂ້ອນຂ້າງທີ່ຈະສ່ຽງ ໂຄດສ່ຽງເລີຍ. ຖ້າວ່າເປັນ 1 ວັນ ຫຼື 1 ວັນ ຫຼືວ່າ 1 ອາທິດ ຫຼື 1 ເດືອນຊີ້ນີ້ ເຮົາກໍຈະພໍຄາດການວ່າ ໂອເຄ ຕະຫຼາດນີ້ພະຍາຍາມທີ່ຈະໄຊເວ ແລ້ວມີໂອກາດທີ່ຈະຂຶ້ນ ເຮົາມາຊື້ແບບ IQ Option ເນາະ. ໂອເຄ ທຸກຄົນ ແຮງຂາຍເຂົ້າມາ ແຮງຊື້ເຂົ້າມາເຕັມແບບນີ້ ກົດຊື້ຂຶ້ນໄປຕາມເລີຍທຸກຄົນ ກົດຊື້ຂຶ້ນໄປຕາມ ເພາະວ່າຄິດວ່າຕະຫຼາດນີ້ພະຍາຍາມຜັກດັນລາຄາຂຶ້ນຄືນ ແຕ່ກັບມາເບິ່ງວ່າວິສຸດທ້າຍມັນຈະຜັກດັນລາຄາຂຶ້ນກັບຄືນໄດ້ບໍ່ ຫຼືມັນຈະລົງມາ. ຖ້າມັນລົງມາສະແດງນີ້ຕະຫຼາດຂຶ້ນບໍ່ໄດ້ລະ ມັນຈະຫາທາງລົງ ເພາະວ່າມັນພະຍາຍາມຂຶ້ນຈັ່ງໃດມັນກໍຂຶ້ນບໍ່ໄດ້ ແຕ່ຍັງຊິຂຶ້ນກໍຍັງມີແຮງຂາຍນີ້ແຊກຢູ່ ພະຍາຍາມທີ່ຈະດຶງລົງຢູ່ຫັ້ນນະ. ມັນກໍເລີຍຂຶ້ນບໍ່ໄດ້ ມັນຂຶ້ນບໍ່ໄດ້ນະ ມັນຈະບໍ່ຂຶ້ນ ມັນຈະລົງເລີຍບາດນີ້ ແລ້ວມັນຈະລົງຍາວພ້ອມ. ມາເບິ່ງກັນວ່າມັນຈະຂຶ້ນຮອດໄດ້ບໍ່. ເບິ່ງເດີ ມາອໍເດີຕໍ່ໄປເດີ. ຄັນໂຕນີ້ຂຶ້ນຂຽວຕື່ມ ເຮົາຈະຊື້ຂຽວຕື່ມເນາະ. ຄັນໂຕນີ້ລົງແດງ 50-50 ມັນມີໂອກາດເປັນແດງ ຫຼືມີໂອກາດເປັນຂຽວ ມັນຈະເປັນແທ່ງລັກສະນະແບບໃດ ໄຊເວ ລັກສະນະສະຫຼັບກັນ ລັກສະນະນີ້. ຄັນມັນຂຶ້ນຂຽວເລີຍ ໂອເຄ ຜ່ານທຸກຄົນ ກົດຂາຍໄປເລີຍ ກົດຊື້ໄປເລີຍ ໄມ້ຕໍ່ໄປ ໂອເຄ. ຫວັງວ່າຈະບໍ່ລົງ ກົດຊື້ເລີຍທຸກຄົນ. ກົດຊື້ໄປເດີ. ມາເບິ່ງວ່າຕະຫຼາດຈະໄປຕາມທີ່ເຮົາຄາດການ ຫຼືວ່າຕາມທີ່ເຮົາວິເຄາະບໍ່ ເພາະວ່າເປັນສິ່ງທີ່ຂ້ອນຂ້າງທີ່ຈະລະອຽດອ່ອນ ແລ້ວກໍຕ້ອງໃຈເຢັນກັບມັນ ພະຍາຍາມສັງເກດຕະຫຼາດ ພຶດຕິກຳຂອງມັນ. ແຕ່ມັນກໍບໍ່ໄດ້ແບບວ່າຊິ 100% ຄືຂ້າພະເຈົ້າເວົ້າດອກເນາະ. ແຕ່ວ່າເຮົາພະຍາຍາມສັງເກດຕະຫຼາດໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະ. ຕະຫຼາດບໍ່ງາມເລີຍ ລັກສະນະນີ້ ແບບສະຫຼັບແບບປ່ວນແຮງນະ ທຸກຄົນສັງເກດແມະ ເນຍ ທຳມະດາມັນຈະຂຶ້ນເລີຍນະ ມັນກໍຍັງບໍ່ຂຶ້ນບໍ່ໄດ້. ໂອເຄ ເມື່ອມັນສະຫຼັບແບບນີ້ບໍ່ຕ້ອງຄິດຫຍັງມາກທຸກຄົນເນາະ ເຮົາກົດສະຫຼັບຕາມມັນເລີຍ ມັນຂຶ້ນຂຽວ ເຮົາກົດແດງ ສະຫຼັບຕາມງ່າຍໆ. ຄືບາງທີເທັກນິກການວິເຄາະຕ່າງໆນີ້ນະ ອາດຈະໃຊ້ຈິດວິທະຍາເຂົ້າມາຊ່ວຍ ມັນສະຫຼັບ ເຮົາພັດໄປຕາມວ່າມັນຈະຂຶ້ນ ມັນຈະຂຶ້ນຊີ້ນະ ມັນກໍບໍ່ໄດ້. ແຕ່ວ່າມັນຄືຂ້າພະເຈົ້າເວົ້າຄຳເກົ່າ ຄືມັນເປັນເລື່ອງທີ່ລະອຽດອ່ອນແຮງສຳລັບການເທຣດ. ມັນບໍ່ແມ່ນສະເພາະວ່າເຮົາເຂົ້າມາແລ້ວເຕີມເງິນຈິງເຂົ້າໄປ ຊິມາກົດຂຽວກົດແດງຢູ່ນີ້ ມັນບໍ່ໄດ້ທຸກຄົນ. ສະນັ້ນມັນກໍບໍ່ຕ່າງຫຍັງກັບການພະນັນ ເວລາເສຍມາທຸກຄົນກໍຕ້ອງຍອມຮັບໄດ້ລະເນາະ. ເນຍ ໂອເຄ ມັນພະຍາຍາມຂຶ້ນ ແຕ່ຂຶ້ນບໍ່ໄດ້ນະ ຂຶ້ນບໍ່ໄດ້ ມັນຈະຫາທາງລົງ ຖ້າມັນລົງຄືຂ້າພະເຈົ້າເວົ້າ. ໂອເຄ ໄມ້ນີ້ຄອນໂທຣນວ່າຕະຫຼາດນີ້ມີໂອກາດທີ່ຈະລົງຫຼາຍກວ່າຂຶ້ນ ຂ້າພະເຈົ້າຈະໄປເລີຍເນາະ. ຍົກຕົວຢ່າງວ່າ ໂອ້ ມາວິສຸດທ້າຍມັນຂຶ້ນແບບນີ້ ຍິ່ງລັງເລຄັກວ່າມັນຈະໄປຈັ່ງໃດກໍບໍ່ຮູ້ຂອງມັນເນາະ ເພາະເນື່ອງຈາກວ່າເມື່ອກີ້ນີ້ມັນເປັນແດງຢູ່ນີ້ ມັນມີໂອກາດວ່າ ໂອ້ ຕະຫຼາດນີ້ພະຍາຍາມທີ່ຈະລົງ ແຕ່ວ່າໄມ້ຕໍ່ໄປ ໄມ້ທີ່ໃຫ້ເຮົາວິເຄາະມັນເປັນສີຂຽວ ຂ້າພະເຈົ້າບໍ່ສາມາດເບິ່ງຕະຫຼາດໄດ້ວ່າມັນຈະເປັນຈັ່ງໃດຕໍ່ ເພາະວ່າເນື່ອງຈາກມັນສະຫຼັບຕັ້ງແຕ່ຢູ່ລຸ່ມພີ້ຂຶ້ນເທິງມາ ມັນຍັງສະຫຼັບອີກ. ໄມ້ນີ້ມີໂອກາດຂຶ້ນຂຽວຫຼາຍກວ່າລົງ ຂ້າພະເຈົ້າວ່າ ມາເບິ່ງກັນເດີ ມີໂອກາດພຸ່ງຂຶ້ນໄປເລີຍ ກາຍໂຕນີ້ພ້ອມ ກາຍເບິດເລີຍ ກາຍໂຊນຂອງມັນອີກ ຄັນມັນຂຶ້ນໄດ້ ແຕ່ມັນຂຶ້ນບໍ່ໄດ້ ສະແດງໂອກາດມີທ່າທີທີ່ແບບຈະລົງບໍ ໃນລັກສະນະໃດ. ໂອເຄ ເບິ່ງເດີ ເວລາມັນຂຶ້ນ ມັນກໍຂຶ້ນບໍ່ງາມ ເວລາມັນລົງ ມັນກໍບໍ່ງາມ. ເພາະສະນັ້ນ ຄັນໂຕນີ້ຂຶ້ນຂຽວ ເຮົາຈະຊື້ແດງຕາມ ຂຶ້ນຂຽວບໍ່ ຄັນມັນລົງແດງ ເຮົາຈະຊື້ຂຽວ ສະຫຼັບກັບມັນ ສະຫຼັບກັບປ່ຽນ ເພາະວ່າມັນເຄີຍສະຫຼັບມາແລ້ວ. ອັນນີ້ຄືສັງເກດພຶດຕິກຳຂອງມັນເນາະ ແນວໂນ້ມຂອງມັນ ຂຶ້ນຂຽວບໍ່ ໂອເຄ ກົດແດງ ໂອ້ ບໍ່ທັນທຸກຄົນ. ຕະຫຼາດມື້ນີ້ເປັນມື້ວັນທີ 23 ເນາະ ມື້ນີ້ເປັນວັນສຸກຫວາ ແມ່ນບໍ່ທຸກຄົນ? ໜ້າຈະເປັນວັນ ໂອເຄ ມື້ນີ້ເປັນວັນສຸກທຸກຄົນ ຕະຫຼາດບໍ່ງາມ ແມ່ນຄືວ່າອີ່ຫຼີ. ໂອເຄທຸກຄົນ ໄມ້ນີ້ມັນເປັນຊື້ເນາະ ກົດຊື້ຂຶ້ນໄປຕາມເລີຍ. ໂອ້ ບໍ່ທັນ ຕະຫຼາດຈະແບບບໍ່ງາມຈັກໜ່ອຍເລີຍ ເບິ່ງຕິທຸກຄົນເນາະ ໂອກາດທີ່ຈະສ່ຽງນີ້ຂ້ອນຂ້າງວ່າ 100%. ອັນນີ້ຂະໜາດວ່າຂ້າພະເຈົ້າວ່າໃຊ້ເທັກນິກວິເຄາະຕະຫຼາດ ສັງເກດພຶດຕິກຳມັນຂະໜາດໃດນີ້ ກໍຍັງໄດ້ແຕ່ສ່ຳນີ້ ສະແດງວ່າຕະຫຼາດນີ້ແບບ ມັນເກີດຂຶ້ນໃນຈັງຫວະທີ່ເຮົາແບບວິເຄາະບໍ່ໄດ້ ວິເຄາະຍາກຊະເຫຼືອເກີນເນາະ. ເພາະສະນັ້ນນີ້ນະ ໃນຈັງຫວະແບບນີ້ນີ້ ຄັນສ່ວນຕົວແລ້ວແມ່ນຈະຢຸດເທຣດແລ້ວ ຈະບໍ່ເທຣດ ເພາະວ່າຂ້າພະເຈົ້າຄວນຢຸດເທຣດຕັ້ງແຕ່ພີ້ແລ້ວ ເພາະວ່າສັງເກດມັນທະແມ່ງທະແມ່ງຈັ່ງໃດບໍ່ຮູ້ນະ ຕະຫຼາດພະຍາຍາມທີ່ຈະຂຶ້ນແຕ່ຂຶ້ນບໍ່ໄດ້ ມີອາການທີ່ມີແທ່ງເຂົ້າມາເສີມເຕີມແຕ່ງບໍ່ໃຫ້ມັນຜັກດັນຂຶ້ນ ເຮົາກໍເລີຍເດົາ ຍິ່ງຄາດການ ບໍ່ແມ່ນເດົາເດີທຸກຄົນເດີ ຍິ່ງຄາດການຕະຫຼາດແນວໂນ້ມຂອງມັນຍາກຂຶ້ນ ແບບຊີ້ນະ. ໂອເຄທຸກຄົນເນາະ ຫວັງວ່າທຸກຄົນຈະໄດ້ຂໍ້ມູນ ຫຼືວ່າສິ່ງດີໆໄປກັບຄລິບນີ້. ດຽວຄລິບໜ້າຈະບອກວິທີການຕື່ມກ່ຽວກັບການເທຣດການຫຍັງ ຫຼືທຸກຄົນມີເທັກນິກດີໆ ແບບຢາກມາແບ່ງປັນ ຫຼືນູ້ນນີ້ນັ້ນ ກໍສາມາດທັກໄປໃນຄອມເມັນ ມາເປັນສະມາຄົມນັກເທຣດນຳກັນໄດ້. ຕົນຍິນດີຕ້ອນຮັບທຸກໆຄົນເຂົ້າມາຮ່ວມເປັນສັງກັດເປັນທີມຮ່ວມກັນຫາເງິນໃນການເທຣດ. ບາງທີທຸກຄົນອາດຈະມີໄອເດຍ ມີຄວາມຄິດ ມີທັດສະນະຄະຕິທີ່ແບບວ່າ ໂອເຄ ແບບນີ້ເຮົາເທຣດໄດ້ເງິນກວ່າ ຫຼືວ່າຈັ່ງລັກສະນະໃດ ກໍສາມາດມາແຊກັນໄດ້. ດຽວຂ້າພະເຈົ້າຈະເອົາເບີໄວ້ຢູ່ໃຕ້ຄອມເມັນ ແລ້ວກໍເຟສບຸກຂອງຂ້າພະເຈົ້າໄວ້ ມີຫຍັງທັກມາລົມກັນໄດ້ທຸກຄົນ. ໂອເຄ ບາຍບາຍເນາະ. ຖ້າຄລິບນີ້ເປັນປະໂຫຍດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍທຸກຄົນ.